ພີ່ນ້ອງ ນີ້ແມ່ນທາງດ້ານໜ້າພີ່ນ້ອງເດ້ ເພິ່ນກຳລັງສ້າງ ຍັງບໍ່ທັນສຳເລັດເທື່ອເນາະ. ໂອ້ ຖ້າສຳເລັດນີ້ຄືຊິສວຍງາມອະລັງການຂະໜາດ. ນີ້ໜ້າຈະແມ່ນຫໍກອງຕິນີ້ ຂ້າງໆນີ້. ພີ່ນ້ອງ ຕອນນີ້ເຮົາກຳລັງຊິເດີນທາງໄປວັດປ່າພີລາວົງເດີພີ່ນ້ອງ. ຊິພາພີ່ນ້ອງເຮົາໄປເບິ່ງໄປຊົມວັດປ່າພີລາວົງພີ່ນ້ອງ. ຕອນນີ້ກຳລັງເດີນທາງໄປ ອັນນີ້ຍັງຢູ່ບ້ານວຽງຄຳຢູ່ເດີຕອນນີ້. ວັດປ່າພີລາວົງນີ້ແມ່ນຢູ່ບ້ານຈຳປາ. ເສັ້ນທາງຕົວນີ້ກໍໄປທາງຕາດມູນ ຊອດອອກບ້ານໃໝ່ໄປເມືອງສັງທອງກໍໄດ້. ເອົາ ຕິດຕາມໄປນຳກັນເດີພີ່ນ້ອງເດີ. ຕອນນີ້ບ່າວຄຳແພງກຳລັງຊິພາພີ່ນ້ອງເຮົາໄປເບິ່ງໄປຊົມວັດປ່າພີລາວົງເນາະ. ເຄີຍໄປເທື່ອໜຶ່ງແລ້ວ ແຕ່ດົນແລ້ວ ແຕ່ວ່າໄດ້ຍິນຂ່າວວ່າເພິ່ນສ້າງໃໝ່ວ່າຊັ້ນເດ້ ງາມກວ່າເກົ່າວ່າຊັ້ນ ກໍເລີຍວ່າຊິໄປຖ່າຍຄລິບມາໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ເພາະວ່າຜ່ານມາກໍເຄີຍໄປຖ່າຍເທື່ອໜຶ່ງແລ້ວເນາະ. ນີ້ແມ່ນເສັ້ນທາງໄປເດີພີ່ນ້ອງ. ນີ້ເຮົາກໍຢູ່ບ້ານວຽງຄຳຢູ່. ບ້ານວຽງຄຳ ທາງຄອນກຣີດມາເນາະ ສະບາຍ. ກໍຕອນແລງເນາະພີ່ນ້ອງ ໄດ້ມາ ເພາະວ່າຕອນສວຍແດດຮ້ອນ ເລີຍບໍ່ໄດ້ມາ ມາຕອນແລງເອົາ. ຕອນນີ້ເຮົາກໍຮອດແລ້ວນະ ເຂົ້າເຂດບ້ານຈຳປາແລ້ວ ຈະຂາຍເຄື່ອງຕາມແຄມທາງ. ອັນນີ້ມັນບ້ານຈຳປາແລ້ວພີ່ນ້ອງ. ບ້ານຈຳປາ ມີອັນນ່າ ດ່ານສິນໄຊເດ້ ມີສິນໄຊ. ນີ້ເຮົາກຳລັງໄປວັດປ່າພີລາວົງ. ວັດປ່າພີລາວົງ. ທາງເສັ້ນນີ້ລະໄປຕາດມູນເນາະ ທາງໜ້າເຮົານີ້ກໍມີຕາດມູນ ມີຕາດປາໄຫຼ ຕາດວັງໜອງ ຊອດອອກບ້ານໃໝ່ພຸ້ນລະພີ່ນ້ອງ ອອກບ້ານໃໝ່ ລ້ຽວຂວາຈາກບ້ານໃໝ່ໄປເມືອງສັງທອງ. ຕອນນີ້ເຮົາຊິລ້ຽວເຂົ້າເບື້ອງຂວາມືນີ້ພີ່ນ້ອງ. ນີ້ ມີວັດສິນໄຊເດ້ເນາະ ວັດສິນໄຊເດ້ ແລ້ວກໍມີວັດປ່າພີລາວົງ. ທາງເຂົ້າວັດປ່າພີລາວົງ. ຕອນນີ້ເຮົາກໍ ຊິໄປວັດປ່າ. ດອກໄຟໂຊລາເຊວ ທາງຄອນກຣີດເຂົ້າໄປວັດປ່າພີລະວົງພີ່ນ້ອງ. ທາງຊື່ໄປນັ້ນໄປວັດສິນໄຊເນາະ ແຕ່ວ່າທາງຄອນກຣີດນີ້ໄປລ້ຽວຂວານີ້ ຈະໄປວັດປ່າພີລະວົງ. ທາງນີ້ຈະໄປວັດປ່າພີລະວົງ ໄປຊື່ຈະໄປອັນນ່າ ວັດສິນໄຊ. ຂີ່ໄປຕາມທາງຄອນກຣີດນີ້ເລີຍພີ່ນ້ອງ ຈົນໄປຮອດວັດ. ລ້ຽວຊ້າຍໄປຕາມທາງຄອນກຣີດ ທາງໄປວັດປ່າພີລະວົງ. ວັດປ່າພີລະວົງເນາະ. ວັດປ່າພີລະວົງ ທາງເຂົ້າວັດ. ໂອ້ ເພິ່ນເຮັດປະຕູໂຂງໃໝ່ເດ້ນີ້. ໂອ້ ກຳແພງອີ່ຫຍັງເລິກແທ້. ນີ້ເພິ່ນເຮັດກຳແພງເດ້ນີ້ເນາະ. ກຳແພງ ທາງເຂົ້າວັດປ່າພີລະວົງນີ້ນະ ໄດ້ເຮັດປະຕູໂຂງນີ້. ກຳແພງວັດປ່າ. ກຳແພງ ເຮັດກຳແພງຊິແລ້ວແລ້ວຕົວນັ້ນ. ກຳແພງວັດປ່າ. ເດ້ ມາຮອດແລ້ວ ມາຮອດແລ້ວ ເຫັນແລ້ວ ເຫັນແລ້ວເດ້. ໂອ້ ສະບາຍດີພີ່ນ້ອງ ນີ້ກະເຮົາໄດ້ມາທ່ຽວມາຊົມເນາະ ນີ້ແມ່ນວັດປ່າພີລະວົງເດີເນາະ ວັດປ່າພີລະວົງ ຢູ່ບ້ານຈຳປາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນພີ່ນ້ອງ. ສາທຸ ດີມີແຮງເດີພີ່ນ້ອງ. ນີ້ແມ່ນທາງດ້ານໜ້າພີ່ນ້ອງເດ້ ມັນກຳລັງສ້າງ ຍັງບໍ່ທັນສຳເລັດເທື່ອເນາະ. ໂອ້ ຖ້າສຳເລັດນີ້ຄືຊິສວຍງາມອະລັງການຂະໜາດນີ້. ນີ້ໜ້າຈະແມ່ນຫໍກອງຕິນີ້ ຂ້າງນີ້. ຕົວນີ້ຈະເປັນທາງດ້ານໜ້າເນາະ ຕົວນີ້ເນາະ ພີ່ນ້ອງ. ລໍຖ້າອີກຕໍ່ໄປ ມື້ໜ້າຈະມາຖ່າຍໃໝ່ເນາະ ວ່າເວລາສຳເລັດແລ້ວສວຍງາມສ່ຳໃດ. ນີ້ເສັ້ນທາງມາພີ່ນ້ອງ. ໂອ້ ທ້ອງຟ້າກໍສວຍງາມຂະໜາດ. ສະບາຍດີ ມາຮອດແລ້ວເດີພີ່ນ້ອງ ວັດປ່າພີລະວົງ. ໄປຍ່າງເຂົ້າໄປຊົມບັນຍາກາດຢູ່ທາງໃນນຳກັນ. ຊົມບັນຍາກາດຢູ່ທາງໃນ ເພິ່ນເຮັດສ້າງຫຍັງເນາະ. ວັດປ່າພີລະວົງ ຢູ່ບ້ານຈຳປາເດີພີ່ນ້ອງ. ທາງຄອນກຣີດມາ. ກຳແພງ. ຊົມຄວາມສວຍງາມຂອງວັດປ່າເບິ່ງດູພີ່ນ້ອງ. ມີຫຍັງອັນນີ້ ໂຕຫຍັງອັນນີ້ ຫົງຫວາ? ໂຕຫຍັງນີ້? ໂຕຊ້າງມີປີກ. ໄກ່ ໄກ່ຂອງແທ້. ເບິ່ງດູພີ່ນ້ອງ. ສ້າງຍັງບໍ່ທັນແລ້ວຕິນີ້ເນາະ. ມີໜອງປາ ມີຂົວ. ໂອ້ ມີນົກກະປືດອີກ. ກະປູດ ນົກກະປູດ. ເພິ່ນລ້ຽງປາໃສ່ ລ້ຽງໄກ່ ໄກ່ບັກຫຼາຍ. ນີ້ເພິ່ນສ້າງບັກໃຫຍ່ພີ່ນ້ອງ ກຳລັງສ້າງຢູ່ ບໍ່ທັນແລ້ວໂຕນີ້. ວັດປ່າພິລາວົງ ກວ້າງຂວາງຢູ່ເດ້ພີ່ນ້ອງ. ກຳລັງສ້າງ. ຍັງບໍ່ທັນສຳເລັດເນາະພີ່ນ້ອງເນາະ. ນີ້ຂອບເຂດ. ໄປຍ່າງລົງໄປທາງລຸ່ມພຸ້ນພີ່ນ້ອງ ຍ່າງລົງໄປທາງນີ້ພຸ້ນເດີ. ມາແຖວນີ້ນີ້ ຊົມວັດປ່າພິລາວົງ. ສິລາຈາລຶກ. ເກັບບັນຍາກາດໃຫ້ພີ່ນ້ອງເບິ່ງ. ໂອ້ ເຮັດໄປບໍ່ນີ້ ໃຫຍ່ຢູ່ເດ້. ມື້ນີ້ເຮົາມາບໍ່ມີ ເພິ່ນບໍ່ມີງານຫຍັງເນາະ ເພິ່ນບໍ່ໄດ້ເຮັດຈັດງານສູດມົນ. ເອະ ຢູ່ບ່ອນສາລາເພິ່ນເນາະ ສາລາບ່ອນເພິ່ນອັນນ່າສູດມົນ ຕົວນີ້ເນາະ. ສາລາເພິ່ນສູດມົນ. ຕົ້ນໄມ້. ນີ້ແມ່ນວັດປ່າພິລາວົງເດີພີ່ນ້ອງ. ຜູ້ໃດໄດ້ເຄີຍມາເດ້ ຄອມເມັນບອກໄດ້ເດີເນາະ. ເພິ່ນສ້າງບໍ່ທັນສຳເລັດເທື່ອ. ຄັນຖ້າເພິ່ນສ້າງທາງເບື້ອງທາງໜ້າເພິ່ນສຳເລັດ ກໍຄືຊິສວຍງາມກວ່ານີ້ອີກ. ມີຂົວຂ້າມນ້ຳ. ໃນນ້ຳມີປາ ໃນນາມີເຂົ້າ. ສະບາຍດີພີ່ນ້ອງ, ນີ້ກະເຮົາໄດ້ມາທ່ຽວມາຊົມເນາະ. ນີ້ແມ່ນວັດປ່າພິລາວົງເດີເນາະ, ວັດປ່າພິລາວົງຢູ່ບ້ານຈຳປາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນພີ່ນ້ອງ. ສາທຸ ດີມີແຮງເດີ. ໂຕຊ້າງມີປີກ. ຄລິບນີ້ກໍຂໍຈົບໄວ້ສ່ຳນີ້ເດີພີ່ນ້ອງ. ຂໍຂອບໃຈຫຼາຍໆ ຜູ້ໃດເຂົ້າມາແລ້ວບໍ່ທັນກົດໄລກົດແຊ ກໍຝາກກົດໄລກົດແຊ ກົດຕິດຕາມໃຫ້ບ່າວຄຳແພງພາກິນພາທ່ຽວເດີພີ່ນ້ອງ. ບາຍບາຍ.